ທ່ານຮອງປະທານປະເທດໄດ້ມອບອຸປະກອນການແພດໃຫ້ກັບໂຮງໝໍແຂວງໄຊຍະບູລີ ລວມມູນຄ່າ 200 ລ້ານກີບ. ໃນໂອກາດທີ່ທ່ານນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຮ່ວມຫຼິ້ນບຸນກິນຈຽງນຳພີ່ນ້ອງເຜົ່າມົ້ງຢູ່ບ້ານນ້ຳປຸຍ ເມືອງພຽງ ແຂວງໄຊຍະບູລີ. ຈາກນັ້ນທ່ານພ້ອມດ້ວຍການນຳຂອງແຂວງກໍໄດ້ລົງຢ້ຽມຢາມການນຳພະນັກງານແພດໝໍແຂວງໄຊຍະບູລີ. ໃນການລົງຢ້ຽມຢາມໂຮງໝໍແຂວງຄັ້ງນີ້, ທ່ານຮອງປະທານປະເທດໄດ້ຮັບຟັງການລາຍງານຫຍໍ້ສະພາບການຈັດຕັ້ງປະຕິບັດວຽກງານປິ່ນປົວໃນໄລຍະ 12 ເດືອນ ຈາກ ດຣ. ເພັດສະໝອນ ໄຊຍະເດດ ຜູ້ອຳນວຍການໂຮງໝໍແຂວງໄຊຍະບູລີ. ໂຮງໝໍແຂວງແມ່ນຂະແໜງການໜຶ່ງທີ່ຂຶ້ນກັບການຊີ້ນຳຂອງພະແນກສາທາລະນະສຸກແຂວງ, ປະກອບມີ 20 ໜ່ວຍງານ, ໂຮງໝໍປະຕິບັດຕາມ 21 ລະບອບການເຮັດວຽກຂອງໂຮງໝໍ ເຊັ່ນ ຫ້າລະບອບບໍລິຫານ ແລະ 16 ລະບອບວິຊາການ, ເປັນສູນລວມຂອງການປິ່ນປົວຄົນເຈັບຂັ້ນສູງສຸດຢູ່ພາຍໃນແຂວງ. ນອກນັ້ນຍັງໄດ້ບໍລິການຄົນເຈັບຈຳນວນໜຶ່ງຈາກບັນດາບ້ານເມືອງຂອງແຂວງທີ່ຢູ່ໃກ້ຄຽງ. ໂຮງໝໍແຂວງໄດ້ສ້າງຕັ້ງຂຶ້ນ ແລະ ເປີດບໍລິການຮັບໃຊ້ມາແຕ່ປີ 1974, ປັດຈຸບັນປະກອບມີ 160 ຕຽງ, 20 ໜ່ວຍງານ, ຈຳນວນຄົນ 240 ຄົນ, ຍິງ 158 ຄົນ, ໃນນັ້ນພະນັກງານລັດຖະກອນ 149 ຄົນ, ຍິງ 106 ຄົນ, ສັນຍາແຮງງານ 10 ຄົນ, ຍິງສີ່ຄົນ, ອາສາສະໝັກ 65 ຄົນ, ຍິງ 52 ຄົນ. ໃນ 12 ເດືອນປີ 2025 ນີ້, ມີຄົນເຈັບມາຮັບບໍລິການຢູ່ໂຮງໝໍທັງໝົດ 56,895 ເທື່ອຄົນ, ຫຼຸດລົງ 8.45 ສ່ວນຮ້ອຍ. ຄົນເຈັບເຂດນອກ 43,396 ເທື່ອຄົນ, ຫຼຸດລົງ 10.91 ສ່ວນຮ້ອຍ. ກວດສຸຂະພາບທາງການແພດອອກໃບຢັ້ງຢືນ 746 ເທື່ອຄົນ, ເພີ່ມຂຶ້ນ 5.07 ສ່ວນຮ້ອຍ. ຄົນເຈັບເຂົ້ານອນໂຮງໝໍ 13,499 ເທື່ອຄົນ, ເພີ່ມຂຶ້ນ 0.49 ສ່ວນຮ້ອຍ. ຄົນເຈັບອອກໂຮງໝໍ 13,618 ເທື່ອຄົນ, ຫຼຸດລົງ 0.26 ສ່ວນຮ້ອຍ. ປິ່ນປົວດີອອກ 10,033 ເທື່ອຄົນ, ເພີ່ມຂຶ້ນ 0.43 ສ່ວນຮ້ອຍ. ຄົນເຈັບຟອກໄຂ່ຫຼັງ 3,109 ເທື່ອຄົນ, ເພີ່ມຂຶ້ນ 10.96 ສ່ວນຮ້ອຍ. ສົ່ງຕໍ່ປິ່ນປົວບ່ອນມີເງື່ອນໄຂ 282 ເທື່ອຄົນ, ຫຼຸດລົງ 4.08 ສ່ວນຮ້ອຍ. ຈຳນວນຄົນເຈັບຕາຍ 131 ຄົນ, ຫຼຸດລົງ 6.43 ສ່ວນຮ້ອຍ. ອັດຕາການຕາຍໃນໂຮງໝໍ 0.90 ສ່ວນຮ້ອຍ, ຫຼຸດລົງ 2.12 ສ່ວນຮ້ອຍ. ຜ່າຕັດໃຫຍ່ 647 ເທື່ອຄົນ, ຫຼຸດລົງ 40.70 ສ່ວນຮ້ອຍ. ຜ່າຕັດກາງ 377 ເທື່ອຄົນ, ຫຼຸດລົງ 3.33 ສ່ວນຮ້ອຍ. ຜ່າຕັດຕາ 192 ເທື່ອຄົນ. ກວດວິເຄາະທັງໝົດ 55,864 ເທື່ອຄົນ, ຫຼຸດລົງ 3.56 ສ່ວນຮ້ອຍ. ກວດເອໂກ 5,165 ເທື່ອຄົນ, ຫຼຸດລົງ 1.32 ສ່ວນຮ້ອຍ. ແທກກະແສຄື້ນຫົວໃຈ 2,578 ເທື່ອຄົນ, ຫຼຸດລົງ 7.90 ສ່ວນຮ້ອຍ. ສ່ອງໄຟຟ້າ 7,722 ເທື່ອຄົນ, ເພີ່ມຂຶ້ນ 13.13 ສ່ວນຮ້ອຍ. ຈຳນວນແມ່ມານກວດ 4,122 ເທື່ອຄົນ, ເພີ່ມຂຶ້ນ 119.61 ສ່ວນຮ້ອຍ. ຈຳນວນຄົນມາເກີດລູກ 1,814 ຄົນ, ຫຼຸດລົງ 3.51 ສ່ວນຮ້ອຍ. ຜ່າຕັດເອົາລູກອອກ 323 ເທື່ອຄົນ, ຫຼຸດລົງ 82.83 ສ່ວນຮ້ອຍ. ບໍລິການກວດເດັກດີ 5,754 ເທື່ອຄົນ, ເພີ່ມຂຶ້ນ 205.74 ສ່ວນຮ້ອຍ. ບໍລິການວາງແຜນຄອບຄົວ 626 ເທື່ອຄົນ, ຫຼຸດລົງ 66.76 ສ່ວນຮ້ອຍ. ຈາກນັ້ນ ທ່ານນາງ ປານີ ຢາທໍ່ຕູ້ ໄດ້ມອບອຸປະກອນການແພດໃຫ້ໂຮງໝໍແຂວງໄຊຍະບູລີ ໃນມູນຄ່າ 200 ລ້ານກີບ, ໃຫ້ກຽດຮັບໂດຍ ດຣ. ເພັດສະໝອນ ໄຊຍະເດດ ຜູ້ອຳນວຍການໂຮງໝໍແຂວງໄຊຍະບູລີ.